ສະບາຍດີ ສະບາຍດີໝົດທຸກຄົນ ຜູ້ໃດເຂົ້າມາແລ້ວຝາກກົດໄລກົດແຊແດ່ເດີ້. ມື້ນີ້ແອນນາເອງຈະໄດ້ມາເລົ່າ ແລະກະມາແຊປະສົບການໃນການເຮັດທຸລະກິດອອນລາຍກັບບໍລິສັດ The Icon Group ເຊິ່ງແອນນາເອງໄດ້ເຮັດ ແລະ ສຶກສາມາເປັນໄລຍະ 3 ເດືອນ. ແອນນາກໍຈະມາພຣີວິວ ເວົ້າກ່ຽວກັບລາຍໄດ້ຈາກການໄດ້ຮັບຈາກບໍລິສັດ ກໍໃນການເປັນຕົວແທນແບຣນບູມ ຫຼື ບໍລິສັດ The Icon Group ເນາະ. ລາຍໄດ້ຫຼັກໆເຮົາຈະມີຢູ່ຫ້າຢ່າງ. ຢ່າງທີໜຶ່ງກໍຄືການລາຍໄດ້ຮັບຈາກການຂາຍຍ່ອຍ. ການຂາຍຍ່ອຍກໍຄືເຮົາຂາຍເປັນຊິ້ນ, ເຮົາຂາຍເວລາເຮົາເຈີຄົນ ຫຼືວ່າເຮົາຂາຍສິນຄ້າຊິ້ນໜຶ່ງ ເຮົາຈະໄດ້ຢູ່ປະມານ 100 ກວ່າບາດ ຫຼື ເກືອບ 200 ບາດ ແລ້ວແຕ່ເປັນສິນຄ້າໂຕນັ້ນມັນແມ່ນຫຍັງ. ມັນຈະມີຫຼາຍຢ່າງ ເປັນຄໍລາເຈນ, ດີທັອກ, ກາເຟ ແລະ ຢາສະຜົມ, ສະບູ, ໂຟມລ້າງໜ້າ ແລະກະເປີດໂຕໃໝ່ ຈະເປີດໂຕໄວໆນີ້ແມ່ນໂລຊັນທາຜິວເນາະ. ສິນຄ້າທຸກຢ່າງແມ່ນຂາຍງ່າຍ ແລະກະຄຸນນະພາບດີເນາະ ແລະ ເຮົາໄດ້ລາຍໄດ້ ແອນນາທວນຄືນເນາະ ຈາກການຂາຍຍ່ອຍເຮົາກໍໄດ້ເງິນແລ້ວເນາະ. ສອງມາແມ່ນການສະສົມ ສະສົມເລດ. ການສະສົມໝາຍຄວາມວ່າ ໝົດເດືອນນັ້ນເຮົາອໍເດີເທື່ອລະ 10 10 ແຕ່ວ່າມັນສະສົມໃຫ້ເຮົາໝົດເດືອນ ຈະຕັດໃຫ້ເຮົາໃນລະບົບ ເຮົາຈະໄດ້ເລດ 100. ຄືເຮົາຈະຊື້ເຄື່ອງເທື່ອລະໜ້ອຍກໍຢ່າ ໝາຍຄວາມວ່າເຮົາບໍ່ຕ້ອງສະຕັອກສິນຄ້າ, ບໍລິສັດເປັນຄົນສະຕັອກໃຫ້ ແລ້ວກໍມີລະບົບດຣອບຟູຟີເມັນ ກໍຄືລະບົບແບັກອອບຟິດຫຼັງຮ້ານໃຫ້ ກໍຄືວ່າມີລະບົບຕົວແທນ ແລ້ວກະໜຶ່ງມີເຊລເພຈໃຫ້ເຮົາ ມີເພຈໃນການຂາຍໃຫ້ເຮົາເລີຍ. ບໍ່ແມ່ນເຮົາຈະໂພສຂາຍທົ່ວໄປເນາະ, ເຮົາຈະມີເຊລເພຈໃຫ້ເຮົາ. ດຽວແອນນາຈະເວົ້າ ແລະ ແອນນາຈະເປີດເພຈ ຫຼືວ່າເປີດລະບົບຫຼັງຮ້ານໃຫ້ເບິ່ງເນາະ, ແຕ່ແອນນາຈະອະທິບາຍເທື່ອລະອັນໄປກ່ອນ. ໜຶ່ງ ກໍຄືລາຍໄດ້ທີ່ເຮົາໄດ້ຈາກການຂາຍຍ່ອຍ, ສອງ ກໍຄືການສະສົມເລດ. ການສະສົມເລດກໍໝາຍຄວາມວ່າເຮົາອໍເດີເທື່ອລະ 10 10 10 ແຕ່ວ່າໝົດເດືອນມາມັນຈະລວມຍອດໃຫ້ເຮົາ ສະຫຼຸບທ້າຍເດືອນຕັດປຶບໃນລະບົບ. ບັງເອີນວ່າເດືອນນັ້ນເຮົາອໍເດີລູມໄຟເບີຣີດີທັອກເນາະ, ເຮົາຊື້ເທື່ອລະ 10 ແຕ່ວ່າເຮົາໄປຮອດ 100 ຊື້ 10 ເທື່ອພໍດີຮອດ 100 ມັນຈະຕັດເປັນເລດ 100 ໃຫ້ເຮົາ. ແລ້ວວັນທີ 5 ຂອງເດືອນຖັດໄປ ເຮົາຈະໄດ້ເງິນແຄຊແບັກຄືນ 10,000 ບາດ ກໍຄືເປັນໂບນັດ, ເຮົາໄດ້ໂບນັດອີກ. ແລ້ວກະລາຍໄດ້ທີສາມກໍຄືການສະສົມ ໄດ້ການເລດ ໄດ້ເລດສ່ວນຕ່າງຈາກການສ້າງທີມ, ກໍຄືເຮົາມີທີມຂາຍ, ເຮົາຈະບໍ່ໄດ້ຂາຍຄົນດຽວ, ເຮົາມີທີມຂາຍ ກໍຄືການເຮົາສ້າງຕົວແທນລາຍຍ່ອຍທີ່ຂາຍ ຫຼືວ່າຕົວແທນທີ່ເປັນທີມຂາຍດຽວກັບເຮົາ ຂາຍຕໍ່. ກໍຄືວ່າໃນເດືອນນີ້ ຍົກຕົວຢ່າງ ແອນນານີ້ບໍ່ໄດ້ອໍເດີເຄື່ອງຈັກກີບເລີຍ ແລະ ແອນນາກໍບໍ່ໄດ້ສະຕັອກສິນຄ້າ, ແຕ່ວ່າແອນນາເປັນຕົວແທນ ແຕ່ວ່າແອນນາໄປມີຕົວແທນອີກ ມີລູກທີມອີກ ມີທີມຂາຍນຳກັນ. ທີມຜູ້ນີ້ກໍຈະໄປສ້າງທີມຕໍ່ ແລະ ມີທີມຂາຍເປັນຕົວແທນຈຳໜ່າຍນຳກັນເນາະ ລະລວມຍອດມາຫາໝົດທີມເຮົາ ຈະໄດ້ 1,000 ແພັກ. ແລະ ຄົນທີ່ຮັບເຄື່ອງຕໍ່ ເຂົາເຈົ້າຊິສັ່ງອໍເດີເລດ 100 ຫຼື ເລດ 10 ເຂົາເຈົ້າກໍຈະໄດ້ເລດ 10 ແລະ ຜູ້ນັ້ນກໍເລດ 100 ແຕ່ວ່າແອນນາໄດ້ເລດ 1,000 ຍ້ອນວ່າແອນນາເປັນແມ່ທີມ. ແອນນາມີທີມຂາຍເນາະ ມີລູກທີມຂາຍ ຂາຍເລດມາ ລວມມາ 1,000 ແພັກ ເຮົາຈະໄດ້ເລດໃນການສ້າງທີມ ກໍຄືວ່າຜູ້ນີ້ອໍເດີ 100 ແລ້ວເຮົາໄປເບິ່ງລາຄາ ເລດ 100 ກໍຈະຕ່າງກັບເຮົາ ແລະ ເລດ 1,000 ຕ່າງຈາກເຮົາ ມັນມີສ່ວນຕ່າງຢູ່ 30 ບາດຕໍ່ຊິ້ນ. ຫຼັງຈາກນັ້ນເຮົາຈະໄດ້ເລດໂຕນີ້ມາຄູນ 1,000 ຊິ້ນໃນໝົດທີມ ເຮົາຈະໄດ້ເງິນໂຕນີ້ມາກໍຄືຕົກເປັນເທົ່າໃດ? ໃນ 30 ບາດທີ່ວ່າເງິນ 30 ບາດນ້ອຍໆນັ້ນ ແຕ່ວ່າເຮົາມາຄູນ 1,000 ຊິ້ນໃນການສ້າງທີມ ເຮົາຈະໄດ້ຢູ່ເດືອນໜຶ່ງ 30,000 ບາດໃນການສ້າງທີມ. ໂຕນີ້ເປັນລາຍໄດ້ທີສາມທີ່ເຮົາຈະໄດ້ຈາກບໍລິສັດ The Icon Group. ແລະ ລາຍໄດ້ທີສີ່ທີ່ແອນນາຈະເວົ້າຕໍ່ໄປນີ້ເນາະ ກໍຄືລາຍໄດ້ຈາກການໄລຟ໌ສະໄຕລ໌ ກໍຄືການໄດ້ໄປທ່ອງທ່ຽວ. ແຕ່ລະເດືອນຈະມີໂປຣໂມຊັນທຣິບທ່ອງທ່ຽວໃຫ້ເຮົາໄດ້ຂາຍແລ້ວ ເຮົາຍັງໄດ້ໄປທ່ຽວສະຖານທີ່ງາມໆ. ແຕ່ລະບ່ອນນີ້ແບບວ່າສຸດຍອດເລີຍ ຄືເພິ່ນເລືອກຄັດສັນມາດີແລ້ວ ແລ້ວກະຄືຕົວຢ່າງເດືອນແລ້ວນີ້ເນາະ ແອນນາໄປທຣິບເຂົາໃຫຍ່ ແອນນາກໍຍັງປະທັບໃຈເນາະ ແບບວ່າ ລອງໄປເບິ່ງ ຄັນວ່າບໍ່ໄປນີ້ນະ ຂາຍໃຫ້ບໍລິສັດເນາະ ຈະວ່າແອນນາເອງເຮັດວຽກປະຈຳເນາະ ມື້ພັກເຮົາແທ້ໆນະ ຈະມີແຕ່ 15 ມື້ຕໍ່ປີ. ແຕ່ວ່າບໍລິສັດເພິ່ນນີ້ນະ ໂຄດສຸດຍອດເລີຍ ກໍຄືວ່າເຮົາບໍ່ໄປນະ ເຮົາສາມາດຂາຍປີ້ທີ່ເຮົາຕິດທິບໃນເດືອນນັ້ນ ໃຫ້ບໍລິສັດຄືນ ປ່ຽນເປັນເງິນ ເປັນລາຍໄດ້ໃຫ້ເຮົາອີກຊ່ອງທາງທີສີ່. ເຮົາບໍ່ໄປ ບໍ່ມີເວລາ ບໍ່ເປັນຫຍັງ ເຮົາຂາຍຄືນບໍລິສັດ ໄດ້ເງິນມາເພີ່ມອີກເປັນຊ່ອງທາງທີສີ່ ແລະ ຊ່ອງທາງທີຫ້າ ໂຕລ່າສຸດ ໂຕສຸດທ້າຍນີ້ເນາະ ບອກວ່າເປັນຊ່ອງທາງໃໝ່ຂອງບໍລິສັດ ຊຶ່ງບອສພໍເພິ່ນຫາກໍປະກາດໃນຕົ້ນເດືອນເລີຍ ກໍຄືລາຍໄດ້ພິເສດ ກໍຄືລາຍໄດ້ດິສຄາວໃຫ້ຕົວແທນທຸກຄົນເລີຍ. ກໍລະນີວ່າທີ່ເຮົາມີຕຳແໜ່ງເປັນ ຄືແອນນາປັດຈຸບັນເປັນດີລເລີເນາະ ເປັນຕົວແທນລາຍໃຫຍ່ໃນປະເທດລາວ. ແອນນາເອງເປັນດີລເລີ ແອນນາກໍຈະໄດ້ສິດທິພິເສດໃນດິສຄາວຕໍ່ຊິ້ນ ຕໍ່ຄະແນນ ບໍ່ແມ່ນຕໍ່ຊິ້ນເລີຍ 1 TP ແອນນາຈະໄດ້ຢູ່ 5 ບາດ ໂອໂຕ້ເນາະ. ແລ້ວບາດນີ້ມາຄິດເບິ່ງວ່າຄຳວ່າ 5 ບາດ ເງິນນ້ອຍໆ 5 ບາດນີ້ນະ ໄປຄູນຈຳນວນ 1000 ຊິ້ນ 2000 ຊິ້ນນະ ເດືອນໜຶ່ງຈະໄດ້ເທົ່າໃດ? ລະ ລູມໄຟເບີຣີ ຍົກຕົວຢ່າງວ່າ ລູມໄຟເບີຣີໜຶ່ງຖົງ ມັນຄະແນນຢູ່ 1.5 ບາດ. ຖ້າເຮົາມີທີມຂາຍຂອງເຮົາຂາຍໄປໜຶ່ງຖົງ ຫຼືວ່າມີຕົວແທນມາຮັບຊື້ເຄື່ອງໃນລັອດນັ້ນ 100 ຊິ້ນ ເຈົ້າເອົາ 5 ບາດໄປຄູນ 100 ຊິ້ນ ນັ້ນເປັນລາຍໄດ້ເພີ່ມຂອງເຮົາໂອໂຕ້ ໂດຍທີ່ລະບົບໄລ່ເຮົາອີກ. ເຮົາບໍ່ຕ້ອງມາເຈັບສະໝອງ ມານັ່ງຄິດວ່າ ໂອ້ຍ ເດືອນນີ້ຂ້ອຍຈະໄດ້ເງິນເທົ່າໃດ. ແຕ່ວ່າທີ່ເຮົາໄລ່ນະ ໄລ່ຄ່າວໆ ແຕ່ຢາກຮູ້ເທົ່າໃດ ເຮົາມາຄລິກເບິ່ງ ຄລິກເບິ່ງໃນລະບົບນີ້ແຫຼະ. ແລ້ວກະຍັງອີກຕຳແໜ່ງໜຶ່ງອີກ ຕຳແໜ່ງດີລເລີນີ້ໄດ້ 5 ບາດແລ້ວເນາະ ແລະ ຕຳແໜ່ງນ້ອຍລົງມາອີກ ການເປັນຊູເປີໄວເຊີເນາະ. ເປັນຊູເປີໄວເຊີກໍຄືການເປັນແມ່ທີມຄືກັນ ການເປັນແມ່ທີມຊູເປີໄວເຊີຄືກັນເນາະ ກໍຈະໄດ້ຢູ່ 3 ບາດ 3 ບາດຕໍ່ 1 TP 1 ຄະແນນ. ແບບວ່າທຸກຄົນສາມາດສ້າງລາຍໄດ້ແບບອັນລິມິເຕັດເລີຍ ຄືການຫາເງິນແບບບໍ່ຕ້ອງຄິດໜັກ ບໍ່ຕ້ອງເຈັບສະໝອງ ບໍ່ຕ້ອງມາຕ້ອງສະຕັອກສິນຄ້າ ຄືສະໄໝແຕ່ກີ້ທີ່ເຂົາເຈົ້າຂາຍອອນລາຍເນາະ. ຕ້ອງມານັ່ງສະຕັອກສິນຄ້າ ຕ້ອງມານັ່ງແພັກເຄື່ອງ ຕ້ອງມາຄິດວ່າ ໂອ້ຍ ຂ້ອຍຈະເອົາເວລາໃສ. ແອນນາເອງແຮ່ງຄົນບໍ່ມີເວລາດອກ ທຸກມື້ນີ້ກໍໄປວຽກຄືເກົ່າຫັ້ນແຫຼະ. ແຕ່ລະມື້ກໍໄປບິນ ໄປວຽກມາ ແລງຄ່ຳມາ ແຄ່ຕື່ນເຊົ້າມານະ ເປີດຫຼິ້ນໂທລະສັບເຟສບຸກຫາເງິນເນາະ ໂພສລົງໄປ ເປີດຮ້ານ ຫຼິ້ນໂທລະສັບ ມີເວລາແລ້ວກໍຫຼິ້ນໂທລະສັບໃຫ້ມັນເປັນເງິນຫັ້ນແຫຼະ ຕາມທີ່ທຸກຄົນເຂົ້າໃຈເນາະ. ຄືອັນນີ້ແມ່ນລະບົບ ອັນນີ້ມັນຈະເປັນລະບົບຕົວແທນເນາະ ບໍ່ເຫັນແຈ້ງປານໃດ. ເປັນລະບົບຕົວແທນ ມັນກໍຈະມີທຸກຢ່າງໃຫ້ເຮົາເນາະ ຂໍ້ມູນ ມັນຈະລາຍງານມາໃຫ້ເຮົາດອກວ່າ ມື້ນີ້ມີຄົນສັ່ງຊື້ສິນຄ້າເທົ່າໃດ ແລ້ວກະຕົວແທນເຮົາຢູ່ແຂວງໃດ ຢູ່ປະເທດໃດ ສັ່ງຊື້ສິນຄ້າ. ແລະ ໃນລະບົບກໍຈະມີລະບົບຄະແນນທ່ອງທ່ຽວ ກໍຈະແຈ້ງມາ ເດືອນນີ້ເຮົາໄດ້ເທົ່າໃດແລ້ວ. ແລະ ທີ່ສຳຄັນ ແຕ່ລະມື້ບໍ່ຕ້ອງຄິດຍາກວ່າເຮົາຈະເອົາຫຍັງໄປໂພສຂາຍ ຫຼືວ່າອີ່ຫຍັງ ເພິ່ນມີໄວ້ໃຫ້ໝົດນີ້. ຄັງຮູບພາບ ເຮົາກໍມາເອົາຮູບພາບຢູ່ນີ້ໄປໂພສຂາຍ. ຄັງວິດີໂອ ວິດີໂອທີ່ຈະເອົາລົງຂາຍແຕ່ລະມື້ກໍເອົາຢູ່ໃນລະບົບເລີຍ. ທີ່ສຳຄັນສຳລັບໃຜທີ່ມັກການຮຽນຮູ້ ແລະ ຢາກພັດທະນາໂຕເອງ ແລະ ກໍຢາກເປັນແມ່ຄ້າອອນລາຍແບບມືອາຊີບ ຕໍ່ໄປເປັນນັກທຸລະກິດໄດ້ຫຼາຍຢ່າງ ກໍຄືວ່າແບຣນຂອງເພິ່ນນີ້ນະ ໃຫ້ເຮົາຮຽນຮູ້ການຕະຫຼາດອອນລາຍຟຣີ ແບບມີລະບົບຄອນລາຍ ປະຊຸມຄອນລາຍ ຄົນທີ່ມີປະສົບຜົນສຳເລັດ ທີ່ມີປະສົບການທີ່ເຂົາເຈົ້າເຮັດແລ້ວ. ໂຕນີ້ມັນສາມາດຮຽນໄດ້ທຸກມື້ເລີຍ ຈະມີ 4 ໂມງແລງ 12 ໂມງ ແລ້ວກະມີຫ້ອງຫຼາຍຫ້ອງເນາະ ທີ່ເປັນຫ້ອງຂອງເຮົາເອງແດ່. ສອນວຽກກັນແບບໂຕຕໍ່ໂຕ ແບບໂຄຊຊິງກັນແບບສຸດຍອດເລີຍ ແບບຄວາມຮູ້ເຕັມເນາະ. ແລະ ທີ່ສຳຄັນກໍຄືແອນນາມັກໂຕນີ້ເນາະ ຕອບໂຈດແອນນາຄືຄົນມີເວລາເລີຍ ມັກຮຽນໂຕນີ້ແຫຼະ ໂຕນີ້ຄວາມຮູ້ເຕັມເລີຍ. ສະແມ່ນຂອງບອສພໍເນາະ ໂຕນີ້ ຄອສໂຕນີ້ແມ່ນແພງເລີຍນີ້ແຫຼະ ສຳລັບຄົນທີ່ຈະໄປຈ້າງຮຽນອອນລາຍ. ອັນນີ້ປູຕັ້ງແຕ່ພື້ນຖານເລີຍ, ການສ້າງເພຈ, ການສ້າງຄີເວີດຈັ່ງໃດໃຫ້ມັນລິ້ງໆໄປໃນການຂາຍອອນລາຍເລີ່ມຕົ້ນເນາະ. ມື້ນີ້ເຮົາຈະຮຽນຫຍັງ? ມັນກໍເລີ່ມເປັນວິດີໂອຄລິບ, ເຮົາສາມາດຮຽນເອງໃນລະບົບເລີຍ. ໂຕນີ້ກໍແມ່ນສຸດຍອດເນາະ ສຳລັບຄົນທີ່ຢາກຮຽນຮູ້. ຕໍ່ມາແລ້ວເຮົາຍັງມີເຊລເພຈເປັນຂອງເຮົາເອງເນາະ, ຄືຍົກຕົວຢ່າງ ແອນນາຈະພິມເພຈຂອງແອນນາເນາະ. https ທຸກຄົນທີ່ເປັນຕົວແທນຈະມີເຊລເພຈເປັນຂອງຕົວເອງ. .co.th ແອນນາຈະເຂົ້າເນາະ, ເຂົ້າເພຈ ເຂົ້າເຊລເພຈຂອງແອນນາໃຫ້ເບິ່ງປຶດດຽວ. ນີ້ ຄືເຮົາໂພສແຕ່ລະມື້ຫັ້ນແຫຼະ, ໂພສລົງຂາຍສິນຄ້າ ແລ້ວເຮົາຈະຝາກເພຈຂອງເຮົາປະໄວ້ລຸ່ມເນາະ, ລູກຄ້າກໍຈະຄລິກເຂົ້າໄປກໍຈະເຫັນເນາະ ກ່ຽວກັບຜະລິດຕະພັນສິນຄ້າເຮົາມີຫຍັງ, ມັນດີແນວໃດ, ສັບພະຄຸນ. ມີເຊລເພຈເຮົາປຶບ ຄັນລູກຄ້າສັ່ງຊື້ຄລິກ ຫຼືວ່າຈ່າຍເງິນຜ່ານທະນາຄານຫັ້ນນະ ແລ້ວມັນກໍເດ້ງມາເຕືອນເຮົາໂລດວ່າ ມື້ນີ້ມີຄົນສັ່ງຊື້ສິນຄ້າເດີ ຢູ່ຫັ້ນຢູ່ນີ້. ແລ້ວບໍລິສັດຫັ້ນນະ ເປັນຄົນແພັກເຄື່ອງ ສົ່ງເຄື່ອງໃຫ້ເຮົາ ເຮົາກໍບໍ່ໄດ້ສົ່ງເອງເນາະ. ແຕ່ວ່າຢູ່ປະເທດລາວຫັ້ນ ບາງຄົນແມ່ນຄົນຮູ້ຈັກ ຄົນໃກ້ກັນ ແຖວໃກ້ໆນີ້ ເຮົາກໍສົ່ງໃຫ້ເນາະ. ຄັນສົ່ງຟຣີໄດ້ເຮົາກໍສົ່ງ, ຄັນໄກຫຼາຍກໍໄລ່ຕາມຕ່າງແຂວງ ໄລຍະທາງເນາະ ເຮົາກໍຈະໄລ່ຕ່າງຫາກ. ອັນນີ້ແມ່ນ ນີ້ແຫຼະ ການມີເຊລເພຈຂອງຕົວເອງ. ເຮົາບໍ່ໄດ້ໂພສຂາຍທຳມະດາເນາະ, ເຮົາໂພສແລ້ວກໍມີເພຈ, ຄົນສົນໃຈກໍເຂົ້າໄປເບິ່ງເພຈເຮົາໄດ້, ບໍ່ແມ່ນແມ່ຄ້າທົ່ວໄປ. ຄືສະຫຼຸບວ່າອັນນີ້ ແອນນາເອງກໍໄດ້ມາອັດຄລິບວິດີໂອໂຕນີ້ເພື່ອຕອບຂໍ້ສົງໄສ ຫຼືວ່າຫຼາຍຄົນທີ່ໄດ້ຕິດຕາມມາວ່າ ເຫັນເຂົາເຈົ້າຂາຍມາ ເຂົາໂພສກັນຫຼາຍໆນະ ເຂົາໄດ້ເງິນແທ້ບໍ່? ແອນນາບອກວ່າໄດ້ເງິນແທ້ເນາະ ຖ້າເຮົາບໍ່ອາຍທຳກິນ ບໍ່ອາຍທີ່ຈະເຮັດ ຫຼືວ່າມັກການຮຽນຮູ້ ການຊອກເງິນກະເປົາທີສອງຂອງເຮົາ. ບາງເທື່ອເຮົາເຮັດວຽກປະຈຳຢູ່ ເຮົາມີລາຍໄດ້ຢູ່ແລ້ວ ແຕ່ວ່າເຮົາກໍບໍ່ຮູ້ວ່າອະນາຄົດເຮົາຈະເປັນແບບໃດ, ສຸຂະພາບເຮົາຊິແຂງແຮງບໍ່ ຕອນທີ່ເຮົາອາຍຸສ່ຳນີ້. ສຳລັບແອນນາເອງເນາະ ມີໂອກາດແບບນີ້ ມີທຸລະກິດດີໆແບບນີ້ ແອນນາກໍຢາກບອກຕໍ່ ແລະ ຢາກໃຫ້ທຸກຄົນນະເປີດໃຈ. ແລ້ວຖ້າໃຜສົນໃຈຢາກເຂົ້າຮ່ວມງານສຳມະນາໃນວັນທີ 13 ນີ້ ທີ່ໂຮງແຮມແກຣນວຽງຈັນ ກໍຄືຢູ່ແຖວໂຮງແຮມເຟື່ອງຟ້າໃກ້ກັນເນາະ, ໂຮງແຮມແກຣນວຽງຈັນເນາະ, ໃນເວລາ 6 ໂມງແລງຫາ 9 ໂມງເນາະ. ກໍຄືວ່າໃນງານນັ້ນຈະແມ່ນເຈົ້າຂອງບໍລິສັດ ກໍຄືບອດພໍ ເພິ່ນຈະມາພຣີວິວໂປຣເຈັກ ເວົ້າກ່ຽວກັບການຕະຫຼາດອອນລາຍໃຫ້ເຮົາຟັງ ແລ້ວກະເຮົາຈະເກັດທຸກຢ່າງ, ເຈົ້າຂອງເພິ່ນມາເອງເລີຍ ຈະມາເວົ້າພຣີວິວໂປຣເຈັກ, ເຮົາຈະຮູ້ຊ່ອງທາງການຕະຫຼາດ ແລະກະຄວາມເປັນໄປໄດ້ຂອງບໍລິສັດເນາະ. ຖ້າໃຜບໍ່ຢາກພາດ ຫຼືວ່າບໍ່ຢາກພາດໂອກາດນີ້ອີກແລ້ວຫັ້ນນະ ແບບວ່າເຫັນແຕ່ຄົນອື່ນເຂົາຂາຍວ່າມັນໄດ້ແທ້ບໍ່? ແອນນາຕອບເລີຍວ່າມັນໄດ້ແທ້ ໄດ້ອີ່ຫຼີ ເປັນລາຍໄດ້ອີກຊ່ອງທາງໜຶ່ງເລີຍ. ແລ້ວກະຢາກໃຫ້ທຸກຄົນທີ່ສົນໃຈຢາກສຶກສາທຸລະກິດອອນລາຍ ກະເຂົ້າມາຮ່ວມງານເລີຍ, ງານເຮົານີ້ແມ່ນຟຣີເນາະ. ເຂົ້າມາສຳມະນາ ມາເບິ່ງວ່າທຸລະກິດມັນເປັນແບບໃດ, ມາຟັງພຣີວິວໂປຣເຈັກ. ງານຟຣີແທ້ແນ່ນອນ. ແລ້ວກະຫວັງວ່າຖ້າໃຜສົນໃຈຢາກເຂົ້າຮ່ວມງານ ແມ່ນໃຫ້ຝາກເບີໂທ ຫຼືວ່າອິນບັອກຫາແອນນາເນາະ, ຈອງທີ່ນັ່ງໄດ້ເລີຍ ເພາະວ່າທີ່ນັ່ງມີຈຳນວນຈຳກັດ. ແລ້ວກະຍິນດີໃຫ້ຄຳປຶກສາເນາະ, ຖ້າຍັງບໍ່ເຂົ້າໃຈ ຫຼືວ່າຢາກຮູ້ຫຍັງເພີ່ມເຕີມ ສາມາດອິນບັອກຫາແອນນາໄດ້ເລີຍ. ກ່ອນອື່ນກະຂໍຝາກເນາະ ງານສຳມະນາຄັ້ງນີ້ ວັນທີ 13 ນີ້ ຢ່າລືມມາພົບມາເຈີກັນເດີ ວັນທີ 13 ຕິດຕໍ່ຫາແອນນາໄດ້ເລີຍ ໃຜຢາກສຳລອງທີ່ນັ່ງ. ຄລິບໜ້າເຈີກັນ.